ສະບາຍດີເຈົ້າທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 19 ມັງກອນ 2026. ເຈົ້າ ສຳລັບຂ່າວຄາວເຊົ້າມື້ນີ້ ເຮົາມາເບິ່ງກອງທັບປະຊາຊົນລາວ ແລະກະກອງທັບຈີນ ຖືວ່າໄດ້ມີການພົວພັນຮ່ວມມືກັນ ບອກໄດ້ເລີຍວ່າຢ່າງຮອບດ້ານ. ລາວນ້ອຍພິກຂີ້ໜູ ເຈົ້າທ່ານຜູ້ຊົມ, ບໍ່ແມ່ນຕັ້ງຍ້ອງກັນເອງ. ລາວເຮົານີ້ບໍ່ທຳມະດາ ທີ່ວ່າສາມາດເປັນເພື່ອນມິດແບບຄຽງບ່າຄຽງໄຫຼ່ ໂດຍທີ່ປະເທດມະຫາອຳນາດກໍໄດ້ຮັບຮອງເອົາປະເທດລາວນີ້ເປັນປະເທດຄູ່ຮ່ວມຊະຕາກຳ ເກືອບວ່າທຸກໆດ້ານ, ໂດຍສະເພາະແມ່ນປະເທດມະຫາອຳນາດຕິດກັບປະເທດລາວນີ້ເອງ, ນັ້ນກໍຄື ສປ ຈີນ. ນອກຈາກ ສປ ຈີນ ແລ້ວກໍຍັງມີ ສ ຣັດເຊຍ ເຊິ່ງວ່າເປັນປະເທດເພື່ອນມິດທີ່ມີອຸດົມການ ແລະກະມີການຊ່ວຍເຫຼືອເຊິ່ງກັນແລະກັນ. ບອກໄດ້ເລີຍວ່າຖ້າຫາກມີຫຍັງເກີດຂຶ້ນກັບລາວ, ແນ່ນອນປະເທດເຫຼົ່ານີ້ຍ່ອມບໍ່ປະປະເທດລາວຢ່າງແນ່ນອນ. ເອົາລະ ຂ່າວນີ້ກໍຖືວ່າເປັນຂ່າວທີ່ດີໃນການປົກປັກຮັກສາອະທິປະໄຕຂອງປະເທດ, ໂດຍສະເພາະແມ່ນຮົ້ວຂອງຊາດ ນັ້ນກໍຄືກອງທັບປະຊາຊົນລາວ. ເຈົ້າ ສຳລັບກອງທັບຈີນນີ້ກໍໄດ້ມີການຊ່ວຍເຫຼືອອີກເຊັ່ນເຄີຍ ເຈົ້າທ່ານຜູ້ຊົມ. ຊ່ວຍເຫຼືອໃນຄັ້ງນີ້ແມ່ນການຊ່ວຍເຫຼືອໃນການກໍ່ສ້າງຄ້າຍທະຫານກອງພັນນ້ອຍ 19 ກບຊ ແຂວງຜົ້ງສາລີ ໃຫ້ກັບກອງທັບປະຊາຊົນລາວ. ນອກຈາກນັ້ນ, ສອງກອງທັບຈີນ ແລະ ລາວ ແມ່ນສືບຕໍ່ລົງເລິກການຮ່ວມມືທາງດ້ານວຽກງານປ້ອງກັນປະເທດ ແລະ ຄວາມໝັ້ນຄົງ. ກອງທັບຈີນມອບໂຄງການຊ່ວຍເຫຼືອການກໍ່ສ້າງຄ້າຍທະຫານກອງພັນນ້ອຍ 19 ກບຊ ແຂວງຜົ້ງສາລີ ໃຫ້ກັບກອງທັບປະຊາຊົນລາວ ໃນວັນທີ 18 ມັງກອນນີ້. ກອງທັບປົດປ່ອຍປະຊາຊົນຈີນ ໄດ້ມອບໂຄງການຊ່ວຍເຫຼືອກໍ່ສ້າງຄ້າຍທະຫານກອງພັນນ້ອຍ 19 ກບຊ ແຂວງຜົ້ງສາລີ ໃຫ້ກອງທັບປະຊາຊົນລາວ, ເຊິ່ງມີພິທີຈັດຂຶ້ນຢູ່ກະຊວງປ້ອງກັນປະເທດ ສປປ ລາວ. ຝ່າຍລາວເຂົ້າຮ່ວມໂດຍ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດລາວ. ຝ່າຍຈີນແມ່ນທ່ານນາງ ຝາງຫົງ ເອກອັກຄະລັດຖະທູດຈີນປະຈຳ ສປປ ລາວ, ພ້ອມດ້ວຍຜູ້ແທນກອງທັບຝ່າຍຈີນ ແລະ ຝ່າຍລາວເຂົ້າຮ່ວມ. ທ່ານນາງ ຝາງຫົງ ກ່າວວ່າ, ໂຄງການນີ້ເປັນຂອງຂວັນອັນມີຄວາມໝາຍ ເນື່ອງໃນໂອກາດຄົບຮອບ 65 ປີ ຂອງການສ້າງຕັ້ງສາຍພົວພັນທາງການທູດຈີນ-ລາວ ແລະ 77 ປີ ຂອງການກໍ່ຕັ້ງກອງທັບປະຊາຊົນລາວ, ເປັນການສະທ້ອນໃຫ້ເຫັນຢ່າງຊັດເຈນຂອງການສະໜັບສະໜູນຂອງກອງທັບຈີນຕໍ່ການກໍ່ສ້າງ ແລະ ພັດທະນາກອງທັບລາວ, ທັງເປັນຂີດໝາຍສຳຄັນຂອງການຮ່ວມມື ແລະ ເດີນໜ້າຮ່ວມກັນຂອງສອງກອງທັບ. ທ່ານຍັງໄດ້ກ່າວຕື່ມອີກວ່າ, ສາຍພົວພັນມິດຕະພາບຈີນ-ລາວ ໄດ້ເຂົ້າສູ່ໄລຍະທີ່ດີທີ່ສຸດໃນປະຫວັດສາດ. ຈີນຈະຮ່ວມມືກັບລາວ ເພື່ອນຳໃຊ້ຂໍ້ຕົກລົງສຳຄັນຂອງຜູ້ນຳສູງສຸດສອງພັກ ແລະ ສອງລັດ ໄປສືບຕໍ່ ແລະ ຍົກສູງມິດຕະພາບດັ້ງເດີມ, ເພີ່ມທະວີການຮ່ວມມືທາງດ້ານການປ້ອງກັນປະເທດ ແລະ ຄວາມໝັ້ນຄົງ, ເພື່ອສົ່ງເສີມສັນຕິພາບ ແລະ ສະຖຽນລະພາບໃນພາກພື້ນ ແລະ ໃນໂລກ. ພົນໂທ ຄຳລຽງ ອຸທະໄກສອນ ໄດ້ຕາງໜ້າໃຫ້ຝ່າຍລາວກ່າວວ່າ, ຂໍສະແດງຄວາມຮູ້ບຸນຄຸນຢ່າງສຸດຊຶ້ງ ແລະ ຂອບໃຈຢ່າງສູງຕໍ່ພັກ, ລັດ ແລະ ກອງທັບປົດປ່ອຍປະຊາຊົນຈີນ ອ້າຍນ້ອງ ທີ່ໄດ້ໃຫ້ການຊ່ວຍເຫຼືອໃນໂຄງການດັ່ງກ່າວ, ເຊິ່ງເປັນໂຄງການສຸດທີ່ລ້ຳຄ່າ ແລະ ເປັນປະໂຫຍດຢ່າງຍິ່ງສຳລັບກອງທັບປະຊາຊົນລາວ. ຂໍຢັ້ງຢືນວ່າ ເຖິງສະຖານະພາບການຂອງໂລກ ແລະ ພາກພື້ນຈະຜັນແປໄປແນວໃດກໍຕາມ, ພັກ, ລັດ, ກອງທັບ ແລະ ປະຊາຊົນລາວບັນດາເຜົ່າ ຍັງຈະຍຶດໝັ້ນທິດຊີ້ນຳຂອງສະຫາຍເລຂາທິການໃຫຍ່ ສີຈິ້ນຜິງ ແລະ ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ທີ່ວ່າ ບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີຕະຫຼອດໄປຢ່າງບໍ່ມີວັນຈາງຫາຍ. ໂຄງການຊ່ວຍເຫຼືອການກໍ່ສ້າງຄ້າຍທະຫານກອງພັນນ້ອຍ 19 ກບຊ ແຂວງຜົ້ງສາລີ ໄດ້ກໍ່ສ້າງອາຄານໃໝ່ 28 ຫຼັງ, ປະກອບມີຫໍປະຊຸມໃຫຍ່, ຫ້ອງສະໝຸດ, ອາຄານຫ້ອງການ, ຫໍພັກ, ໂຮງອາຫານ ແລະ ອາຄານອື່ນໆ, ພ້ອມທັງກໍ່ສ້າງພື້ນຖານໂຄງລ່າງຄົບຊຸດ ເຊັ່ນ ລະບົບນ້ຳປະປາ, ໄຟຟ້າ, ດັບເພີງ ແລະ ສິ່ງອຳນວຍຄວາມສະດວກອື່ນໆ. ໂຄງການນີ້ໄດ້ຈັດຫາອຸປະກອນສຳລັບການເຮັດວຽກ, ການພັກອາໄສ ແລະ ຫ້ອງຄົວ, ສາມາດຮອງຮັບການດຳເນີນງານ ແລະ ການດຳລົງຊີວິດຂອງນາຍ ແລະ ພົນທະຫານກອງພັນນ້ອຍ 19 ກບຊ ໄດ້ຢ່າງຄົບຖ້ວນ. ສອງກອງທັບຈີນ-ລາວ ຈະສືບຕໍ່ລົງເລິກການຮ່ວມມືທາງດ້ານວຽກງານປ້ອງກັນປະເທດ ແລະ ຄວາມໝັ້ນຄົງ. ຕາມຂ່າວແຈ້ງວ່າ, ຫວ່າງບໍ່ດົນມານີ້, ທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ ໄດ້ສົ່ງສານຊົມເຊີຍເຖິງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ໂດຍສະເໜີວ່າຈະເປີດກວ້າງການຮ່ວມມືທີ່ເປັນຮູບປະທຳໃນຂົງເຂດຕ່າງໆ. ໃນຕອນບ່າຍວັນທີ 16 ມັງກອນນີ້, ທ່ານພັນເອກພິເສດ ຈາງ ສຽວກວາງ ໂຄສົກກະຊວງປ້ອງກັນປະເທດຈີນ ມີຄວາມເຫັນກ່ຽວກັບການຊຸກຍູ້ການຂະຫຍາຍສາຍພົວພັນຂອງສອງກອງທັບຈີນ-ລາວຕື່ມອີກວ່າ, ປີ 2026 ເປັນປີທີ່ຈີນ ແລະ ລາວ ໄດ້ສ້າງຕັ້ງສາຍພົວພັນທາງດ້ານການທູດຄົບຮອບ 65 ປີ. ການພົວພັນຈີນ-ລາວ ໄດ້ກ້າວເຂົ້າສູ່ໄລຍະທີ່ດີທີ່ສຸດໃນປະຫວັດສາດ, ພາຍໃຕ້ການຊີ້ນຳພາໂດຍທາງດ້ານຍຸດທະສາດຂອງຜູ້ນຳທັງສອງປະເທດ, ສອງພັກ, ສອງລັດ, ການນຳຂັ້ນສູງຂອງສອງກອງທັບຈີນ-ລາວ ໄດ້ມີການແລກປ່ຽນກັນຢ່າງໃກ້ຊິດ, ໄດ້ຈັດການຊ້ອມຮົບຮ່ວມຕ່າງໆ ເຊັ່ນວ່າ ໂລ່ກຳບັງມິດຕະພາບ, ລົດໄຟສັນຕິພາບ ແລະ ອື່ນໆ, ຈັດກິດຈະກຳຕ່າງໆ ເຊັ່ນ ການແລກປ່ຽນໄມຕີຈິດມິດຕະພາບທາງດ້ານວຽກງານປ້ອງກັນປະເທດຕາມຊາຍແດນ, ການຢ້ຽມຢາມເຊິ່ງກັນແລະກັນລະຫວ່າງນາຍທະຫານໄວກາງ, ໄວໜຸ່ມ ແລະ ອື່ນໆ, ເຊິ່ງໄດ້ຊຸກຍູ້ໃຫ້ການພົວພັນລະຫວ່າງສອງກອງທັບກ້າວເຂົ້າສູ່ລວງເລິກ ແລະ ໜັກແໜ້ນກວ່າເກົ່າຢ່າງບໍ່ຢຸດຢັ້ງ. ຈີນ ແລະ ລາວ ເປັນປະເທດບ້ານໃກ້ເຮືອນຄຽງ, ສັງຄົມນິຍົມທີ່ມີພູຜາແມ່ນ້ຳຕິດຈອດກັນ. ກອງທັບຈີນຈະຮ່ວມກັບຝ່າຍລາວຈັດຕັ້ງປະຕິບັດຄວາມເຫັນທີ່ເປັນເອກະພາບກັນອັນສຳຄັນຂອງຜູ້ນຳສອງພັກລັດຢ່າງຈິງຈັງ, ສືບທອດ ແລະ ສົ່ງເສີມມິດຕະພາບອັນເປັນມູນເຊື້ອ, ເພີ່ມທະວີການແລກປ່ຽນ ແລະ ການປະສານງານທາງດ້ານຍຸດທະສາດ, ລົງເລິກການຮ່ວມມືທາງດ້ານວຽກງານປ້ອງກັນປະເທດ ແລະ ຄວາມໝັ້ນຄົງ, ປະກອບສ່ວນເຂົ້າໃນການຊຸກຍູ້ການສ້າງຄູ່ຮ່ວມຊະຕາກຳຈີນ-ລາວ ໃຫ້ກ້າວໄປສູ່ເປົ້າໝາຍແຫ່ງມິດຕະພາບມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງຢ່າງຕໍ່ເນື່ອງ, ປະກອບສ່ວນອັນໃຫຍ່ອັນໃໝ່ເຂົ້າໃນການຊຸກຍູ້ສັນຕິພາບ ແລະ ສະຖຽນລະພາບຂອງພາກພື້ນ ກໍຄືຂອງໂລກ. ຂໍ້ມູນຈາກ CMG.